ຄິດເຫັນບ້ານໜອງນ້ຳເດີພີ່ນ້ອງເດີເນາະ ໜອງນ້ຳເຮືອນເຊນະ ເນາະ. ຜ້າອ້ອມຜ້າແອ້ມກໍມີຢູ່ບໍ່ລະ ລະເຈົ້າກໍໄດ້. ເອົາ ເດີນທາງລົງມາແຕ່ເຊໂປນພີ່ນ້ອງເນາະ ກໍເຫຼືອບໍ່ຫຼາຍເນາະ. ໄວ້ແບ່ງກັນເດີເຈົ້າເດີ. ໄດ້ເອົາ 50,000 ກີບເນາະ ຊື້ດົມດອງຫາມາຮຽນເດີ. ເອົາ ພີ່ນ້ອງເນາະ ມາຮອດຈອດເຖິງແລ້ວ ທີມງານກໍໄດ້ເນາະ ມາພົບພໍ້ທາງປະທານປ້ອງເພິ່ນເນາະ ບໍ່ໄດ້ພໍ້ໜ້າຄ່າຕາກັນແຕ່ດົນໆ ພີ່ນ້ອງເນາະ. ເຈົ້າ. ເປັນຈັ່ງໃດມາຈັ່ງໃດບັດນີ້? ໂອ້ຍ ນີ້ແຫຼະ ຈັ່ງໃດມາຮອດຈອດເຖິງຢູ່ພີ້ ຫຼຸດປຸດປັດລົງມາແຕ່ເຊໂປນພຸ້ນແຫຼະ ນີ້ກໍໄດ້ເນາະ ວ່າຊິເດີນທາງເມືອບ້ານ. ແລ້ວກໍຍັງເວົ້າຢູ່. ໂດຍ ສະບາຍດີ ສະບາຍດີເຈົ້າ. ໂດຍ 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 ມາກິນກ້ວຍມາ. ໂດຍ ໂດຍ. ຕົກໃຈເບິດ. ໂອ້ຍ ແລ່ນລົງມາເຊໂປນທີ່ນີ້ກໍເລີຍແວະເບິ່ງກ່ອນວ່າເນາະ. ໂອ້ ຂຶ້ນແນວນັ້ນເລີຍບໍ່ນະ? ໂອ້ໂທ້ ມີແຕ່ອັນທີມງານເຮົານີ້ມີແຕ່ຜູ້ບໍ່ທຳມະດາເນາະ. ຈະລວດຈວດຈາດອີ່ຫຼີ. ຕຳສ່ຽວ ຕຳບັກຖົ່ວ ກໍຮອດພີ່ນ້ອງເນາະ. ເອົາ ກ່ອນອື່ນຖ້າບໍ່ເພິ່ງກາບທັກທາຍສະບາຍດີເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ມັນບໍ່ສະທ້ອນບໍ່? ທຸກທ່ານເນາະ. ເອົາ ກໍຊິສະທ້ອນໜ້ອຍໜຶ່ງ ກໍອົດ ໃນຫົວໄປຊ່ອງໃສ່ກ້ອງ ອົດເຫຼື້ອມຕານີ້ເດີ ປ້າລຸງກໍໄດ້ເນາະ. ກິນແມ່ ຍັນວ່າມາເມື່ອຍ. ມາເຮັດບຸນບໍ່? ໂດຍ ກໍເລີຍແວະມາເບິ່ງກ່ອນຫັ້ນນະ ວ່າເພື່ອມື້ອື່ນຊິໄດ້ ບໍ່ ມື້ອື່ນແລ້ວ ມື້ນີ້ໂລດແລ້ວນີ້ ເຈົ້າ ເຈົ້າກໍເຂົ້າໄປຢ້ຽມເພິ່ນ ເປັນຫຍັງ? ໂອ້ ບໍ່ໄດ້ມີຫຍັງຕິດໄມ້ຕິດມືມາຊ້ຳ. ກະຊິເປັນຫຍັງ ເນາະ. ເຂົ້າໄປໂລດບໍ່? ຢ້ຽມຢາມເພິ່ນຄັ້ງແລກ ເນາະ. ໄດ້ຢູ່ດອກ. ອັນນີ້ເຮືອນໃຜບໍ່ນີ້? ດຽວຈັ່ງໄປຖາມເພິ່ນ. ຖາມເພິ່ນເນາະ. ສອງຫຼັງນີ້ກໍແມ່ນບໍ່? ເຈົ້າເຫັນຄລິບໃຜ ເຈົ້າຈັ່ງມາແວະມາຫັ້ນນະ ຂ້ອຍຊິໄດ້ບອກຖືກ. ເຈົ້າເຫັນຄລິບນະ ນ້ອງຫຍັງ? ນ້ອງນຳລຸງເຫີມນີ້ແຫຼະ. ນ້ອງຫຍັງນຳລຸງເຫີມ? ນ້ອງ ຕ້ອງບອກຊື່ໄດ໋. ຈັກຊື່ ຄັນເຮົາບໍ່ຮູ້ ບອກບໍ່ຖືກກໍ. ຕົວແມ່ລູກອ່ອນບໍ່ ຫຼືວ່າຕົວໃດ? ແມ່ລູກອ່ອນກໍເຫັນຢູ່. ຄືແມ່ລູກອ່ອນນີ້. ແມ່ລູກອ່ອນນີ້ ຫຼັງນີ້ເນາະ. ໂດຍ ກໍອັນດຽວກັນ ລາວນັ່ງຢູ່ພຸ້ນນະ ເຮືອນພໍ່ລາວ. ໂດຍ. ນີ້ເຮືອນລາວ. ອັນຜູ້ນີ້ເດ້ຊະ? ຜູ້ນີ້ແຫຼະນີ້ ຜູ້ນີ້ແຫຼະນີ້. ແມ່ລູກອ່ອນບໍ່? ໃສລະ? ໂດຍ ໂດຍ ມາພີ້ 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 ໃຫ້ປ້າລຸງເບິ່ງນຳແດ່ເນາະ. ໂອ້ ສະບາຍດີເດີເຈົ້າເດີ. ຈະໄປໃສນ້ອງ? ເບິ່ງເປັດ. ເບິ່ງເປັດ. ລາວເບິ່ງເປັດ. ໄປເບິ່ງລາວພຸ້ນ. ໃສ? ນີ້ໆ ຄົບມີຢູ່ຕູ້. ຕົ້ມສູ່ກິນຈັກ. ນ້ອຍ ຕົ້ມເປັດຍາມເດິກບໍ່? ເອົາ ພີ່ນ້ອງເນາະ. ເອົາເນາະ ລ້ຽງເປັດນຳ ເປັດລາວກໍຫຼາຍຊ້ຳບາດນີ້. ອີຫຼ້າຊື່ວ່າແນວໃດລະ? ຊື່ລອຍ. ນ້ອງລອຍ. ໂດຍ. ອັນຜູ້ນີ້ເດ້ຊະ? ຊື່ພອຍ. ນ້ອງລອຍ ນ້ອງພອຍ ເອື້ອຍກັບນ້ອງ ໜ້າຄ້າຍຄືກັນເນາະ. ຫຼານເຈົ້າບໍ່ລະ? ໂດຍ. ຜູ້ນີ້ບໍ່ ອັນວ່າມີລູກໜຶ່ງຄົນນະເນາະ. ໂດຍ. ມື້ນະອຸ້ມລູກມາແຕ່ໃສ? ມາແຕ່ ໂຮງໝໍ. ໂດຍ ຢາກໄປ ພາລູກໄປຫາໝໍ ລູກບໍ່ສະບາຍ. ເອົາ ໄຟກໍສ່ອງຕາລາວນີ້ເດີພີ່ນ້ອງເດີເນາະ. ໂດຍ ຂຶ້ນເຮືອນກໍໄດ້. ຂຶ້ນເຮືອນພຸ້ນ. ເອົາ ເຮືອນເຈົ້າບໍ່ນີ້? ໂດຍ. ໄປໆ ຊັ້ນ. ໃຜນີ້? ໂອ້ ບ່າວຍາວ ມາແບບມືດໆເລີຍນີ້ເນາະ. ເຈົ້າ ເຈົ້າ. ຍັງເທ່ຄືເກົ່າ. ເຈົ້າ. ໃສ່ເນາະ ຂຶ້ນໄປເບິ່ງເທິງເຮືອນເທິງຊານນ້ອງເພິ່ນກ່ອນ. ຢູ່ກັບຜູ້ໃດລະນີ້? ປິດໄຟກ່ອນພີ່ນ້ອງເນາະ. ທະລຸປຸໂປ່ງເບິດ. ໂດຍ. ໃຄແນ່ແຕ່ບໍ່ຄ່ອຍໜາວປານໃດມື້ນີ້ເນາະ. ໂດຍ. ເວົ້າຊິດັງໆແດ່ເດີ ໂດຍ ນ້ອງລອຍເນາະ. ໂດຍ. ອາຍຸຈັກປີແລ້ວລະ? 16. 16 ປີ ມີລູກໜຶ່ງຄົນບໍ່? ໂດຍ. ອັນນີ້ເປັນເຮືອນເຈົ້າບໍ່ ຫຼືເຮືອນ? ໂດຍ ເປັນເຮືອນ. ເປັນເຮືອນເຈົ້າເອງ ຫຼືວ່າເຮືອນພໍ່ແມ່? ໂດຍ ເປັນເຮືອນເອງ ເຮືອນພໍ່ແມ່ທີ່ສ້າງໄວ້. ໂດຍ. ກໍຂໍອະນຸຍາດນັ່ງໃກ້ໆນ້ອງເພິ່ນກ່ອນເດີເນາະ. ໂດຍ. ໜ້າມືດໆເດີພີ່ນ້ອງເດີເນາະ. ເອົາ ກາບທັກທາຍສະບາຍດີອີກເທື່ອໜຶ່ງເດີເນາະ ນ້ອງລອຍ. ໂດຍ. ອາຍຸ 16 ປີ. ໂດຍ. ລູກເຈົ້າເດຊະລະ? ເພິ່ນຢູ່ເຮືອນຫຼັງນັ້ນ. ເພິ່ນຄົນຜູ້ງາມເດີພີ່ນ້ອງເນາະ ໜ້າທັງດັງຄົມ. ຂໍໂທດຂໍອະໄພ ອັນນ້າບ່າວຂໍຖາມນີ້ ນ້າບ່າວມີຊື່ວ່າບ່າວເຜິ້ງເດີ. ໂດຍ. ເນາະ ເພິ່ນເອີ້ນວ່າບ່າວເຜິ້ງເຄີຍຫຼ້າກໍໄດ້. ໂດຍ. ເນາະ. ລູກເຈົ້າຜູ້ຍິງຫຼືຜູ້ຊາຍລະ? ຜູ້ຊາຍ. ຜູ້ຊາຍ. ໂດຍ. ໄດ້ຈັກເດືອນແລ້ວ ຫາຄອດເນາະ? ໄດ້ 3 ເດືອນປາຍ. 3 ເດືອນປາຍ. ໂດຍ. ເນາະ ເຂົ້າໃຈຄົນເປັນພໍ່ເປັນແມ່ພີ່ນ້ອງເນາະ ຖ້າວ່າເພິ່ນກໍຫາກໍມີລູກໄດ້ປີປາຍເນາະ ລ້ຽງລູກຜູ້ດຽວນີ້ລຳບາກນະ. ເສຍດາຍພີ່ນ້ອງເນາະ ມື້ນີ້ຟ້າວແລ່ນມາເນາະ ເຂົ້າມາເບິ່ງກ່ອນວ່າບ້ານຊ່ອງເຮືອນຊານນ້ອງເພິ່ນຢູ່ໃສ ເປັນແນວໃດຫັ້ນນະເນາະ ເລີຍບໍ່ໄດ້ຊື້ຫຍັງແວະເຂົ້າມາໃຫ້ນ້ອງເພິ່ນ. ບໍ່ເປັນຫຍັງເນາະນ້ອງເນາະ. ໂດຍ. ມື້ອື່ນເນາະ. ໂດຍ. ມື້ອື່ນຖ້າວ່າອ້າຍມີໂອກາດ ອ້າຍຊິເຂົ້າມາແວະອີກເດີ. ໂດຍ. ເອົາ ເຂົ້ານ້ຳຊ້ຳປາໄດ້ແນວໃດ ຢູ່ແນວໃດ ອັນນີ້ຄືວ່າໂລ່ງໂຈ້ງ? ເຂົ້ານ້ຳຊ້ຳປາກະໜຶ້ງຢູ່ນຳພໍ່ເຖົ້າ ເພາະວ່າເຮັດນານຳເພິ່ນ. ພໍ່ເຖົ້າ ພໍ່ແມ່ຂອງແມ່ເນາະ. ໂດຍ. ແມ່ຂອງແມ່ ແລະ ຂໍໂທດຂໍອະໄພລະ ແມ່ກັບພໍ່ເຈົ້າໄດ້ຊະ? ແມ່ໄດ້ເສຍແລ້ວ ພໍ່ເພິ່ນໄປສູ່ເມຍໃໝ່. ກໍເລີຍຢູ່ນຳພໍ່ເຖົ້າແມ່ເຖົ້າ. ໂດຍ. ແມ່ເຖົ້າກໍເສຍແລ້ວ ຢູ່ນຳພໍ່ເຖົ້າຜູ້ເຖົ້າ. ຢູ່ນຳພໍ່ເຖົ້າ. ໂດຍ. ເຈົ້າມີອ້າຍນ້ອງຈັກຄົນລະ? ມີແຕ່ເອື້ອຍ ເອື້ອຍກໍເປັນໃບ້ ແລ້ວກະນ້ອງ. ມີລູກພໍ່ດຽວແມ່ດຽວຫັ້ນໃດ? ໂດຍ ມີຫ້າຄົນ. ຫ້າຄົນ. ໂດຍ ກໍຍັງນ້ອຍ. ຍັງນ້ອຍຢູ່. ໂດຍ ເຈົ້າລູກຄົນທີເທົ່າໃດລະ? ຜູ້ທີສອງ. ຜູ້ທີສອງ. ໂດຍ. ເອົາ ນ້າບ່າວຂໍຖາມອີກຢ່າງໜຶ່ງເດີ ຂໍໂທດຂໍອະໄພນຳ. ໂດຍ. ຜົວເຈົ້າຄົນບ້ານໃດ? ຄົນບ້ານໂຄກກາງ. ທາງໃດເນາະ ບ້ານໂຄກກາງ? ໂຄກກາງ ທາງສູງ ເມືອງຈຳພອນ. ໂອ້ ລົງໄປພຸ້ນ. ໂດຍ. ເພິ່ນປະເພິ່ນຖິ້ມແຕ່ເຫິງແລ້ວ ຫຼືແນວໃດ? ເພິ່ນຍັງບໍ່ທັນໄດ້ປະ ເພິ່ນໄປເຮັດງານ. ໂອ້ ຂໍໂທດຂໍອະໄພພີ່ນ້ອງເນາະ ບໍ່ເພິ່ນບໍ່ໄດ້ຮູ້ວ່າເປັນມາແນວໃດຫັ້ນນະເນາະ ເພາະວ່າຊິເບິ່ງຄລິບໝູ່ຄູ່ກໍທາງນີ້ກໍຕັດຢູ່. ໂດຍ. ເນາະ ກໍບໍ່ຄ່ອຍໄດ້ມີເວລາເບິ່ງ ເບິ່ງແຕ່ໜ້ອຍໜຶ່ງເນາະ. ໂດຍ. ວ່າຮູ້ວ່າຊື່ສຽງຮຽງນາມວ່າແນວໃດ ແລ້ວກໍນັ້ນນະເນາະ ພໍດີຊ່ວງນີ້ຂຶ້ນເຊໂປນແຫຼະ ຍັງບໍ່ໄດ້ຢູ່ບ້ານຫັ້ນນະ. ໂດຍ. ເລີຍບໍ່ໄດ້ພົບພໍ້ກັບລຸງເຮີມ. ຜົວເຈົ້າໄປເຮັດງານຢູ່ໃສລະ? ຢູ່ໄທ. ເພິ່ນຕິດຕໍ່ກັບມາຢູ່ບໍ່? ໂດຍ ຕິດຕໍ່. ໂທລະສັບເຈົ້າໄດ້ໂທຫາຜົວຢູ່ບໍ່? ໂທຢູ່. ໂທລະສັບເຈົ້າເອງບໍ່? ໂດຍ. ໂທລະສັບກໍຊື້ມືສອງ. ເພິ່ນໄປແຕ່ເຫິງແລ້ວບໍ່ລະ? ເພິ່ນໄປໄດ້ເດືອນປາຍ. ເດືອນປາຍ. ໂດຍ ຊິເຂົ້າ 2 ເດືອນແລ້ວ. ເພິ່ນໄດ້ຝາກເງິນມາຄ່ານົມຄ່າຈູ້ຢູ່ຕິເນາະ? ໂດຍ ຝາກມາກໍພໍແຕ່ໄດ້ຊື້ເຂົ້າກັບນົມໃຫ້ລູກ. ເນາະ ອີຫຼ້າໄດ້ຮຽນຢູ່ບໍ່ລະ? ຮຽນຮອດຫ້ອງ ປ.5 ແລ້ວກໍພໍດີແມ່ເສຍ ກໍບໍ່ໄດ້ຮຽນເລີຍ ເອົາມາເອົານ້ອງ. ເນາະ ການເວົ້າການຈາຂອງນ້ອງເພິ່ນຮູ້ຄວາມຢູ່ໃດ໋ພີ່ນ້ອງເນາະ. ໂດຍ. ເຄີຍເຫັນພວກອ້າຍຢູ່ບໍ່? ເຄີຍເບິ່ງນຳຄລິບ. ເບິ່ງນຳຄລິບເນາະ. ໂດຍ. ເຄີຍຄິດບໍ່ວ່າຊິພົບຊິພໍ້? ບໍ່ເຄີຍ. ພົບພໍ້ເບິດຊຸຜູ້ຊຸຄົນເລີຍ ກະຍັງເຫຼືອຢູ່ເນາະ ຍັງຢູ່. ໂດຍ. ເປັນໃດ ໄດ້ພໍ້ໄດ້ເຫັນແລ້ວກະ ດີໃຈ. ດີໃຈເນາະ. ໂດຍ. ມື້ນັ້ນເຈົ້າເຫັນທາງລຸງເຮີມວ່າເຈົ້າອຸ້ມລູກໄປໂຮງໝໍນັ້ນ ລູກເປັນບໍ່ສະບາຍບໍ່? ໂດຍ ລູກບໍ່ສະບາຍ. ແລ້ວຍ່າງໄປໂຮງໝໍ ແລ້ວກໍຍ່າງກັບມາ. ໂດຍ ຍ່າງໄປ ແລ້ວກະພໍດີເວົ້າ ອັນນ່າ ເວົ້າຫຍັງກໍລືມ. ລຸງເຮີມບໍ່ ຫຼືບ່າວລີ? ບໍ່ແມ່ນ ບ່າວຕຽງມາເຫັນ. ທາງບ່າວຕຽງມາເຫັນ. ໂດຍ. ເຫັນນຳຄລິບ ແລ້ວເພິ່ນກໍພາໄປ ເພິ່ນພາໄປໂຮງໝໍ. ໂດຍ ໄປສຸກສາລານາແພງ. ໂອ້ ໄກເດ້ພີ່ນ້ອງເນາະ ແຕ່ນີ້ຮອດນາແພງ ນ້ອງເພິ່ນຊິຍ່າງໄປເນາະ. ທາງບ່າວເພິ່ງຂີ່ລົດເຂົ້າມາກີ້ນີ້ຍັງຄິດຢູ່ວ່າ ເອົ້າ ຮອດແລ້ວບໍ່ ຮອດແລ້ວບໍ່ ເມື່ອກີ້ນີ້ກໍເລີຍໄປຮອດພຸ້ນ. ໂດຍ. ເອົາເນາະ ຄົນບໍ່ຮູ້ກໍຍ່ອມບໍ່ຮູ້ອີ່ຫຼີເດ້ພີ່ນ້ອງເນາະ. ທາງບ່າວເພິ່ງເຄີຍເຂົ້າມາເທື່ອນີ້ເທື່ອແລກເລີຍເນາະ ຄັ້ງແລກເນາະ ຄັ້ງແລກກໍໄດ້ພົບພໍ້ນ້ອງເພິ່ນ ໄດ້ໂອ້ລົມເນາະ ມ່ວນໃຈຫຼາຍເນາະ. ເອົ້າ ມື້ນີ້ບໍ່ມີຫຍັງເນາະ ມື້ໜ້າເນາະ. ໂດຍ. ບ່າວເຂົ້າມາວ່າຊິຊື້ຂະໜົມມາຝາກນ້ອງຝາກນຸ່ງເຈົ້ານຳເດີ. ໂດຍ. ເວລາກິນເຂົ້າກິນນ້ຳຢູ່ພຸ້ນ ມັກກິນນ້ຳໃນເດ້ຊະ ຊື້ນ້ຳຕຸກບໍ່ ຫຼືວ່ານ້ຳສ້າງ? ນ້ຳສ້າງ ພໍ່ໄປແກ່ໃຫ້ ຄັນພໍ່ມາ. ພໍ່ໄປສູ່ເມຍບ້ານໃດລະ? ບ້ານນີ້ແຫຼະ. ເພິ່ນກໍຍັງມາຫຼິ້ນມາແອ່ນນຳຢູ່ຕະຫຼອດເນາະ. ໂດຍ ເພິ່ນກໍມາຢູ່ ເພິ່ນບໍ່ຄາວຽກແລ້ວເພິ່ນກໍມາ. ໂດຍ. ບໍ່ຢາກໄປກຸງເທບນຳຜົວບໍ່? ຢາກໄປຢູ່ ຫາກບໍ່ມີໃຜເອົາລູກ ລູກຍັງນ້ອຍ ບໍ່ຢາກປະລູກແດ່. ແມ່ນແຫຼະເນາະ ການທີ່ວ່າເຮົາໄດ້ເບິ່ງລູກເຕີບໂຕນີ້ ໂອ້ ມີຄວາມສຸກເດ້ພີ່ນ້ອງເນາະ. ໂດຍ. ຜົວເຈົ້າອາຍຸຈັກປີແລ້ວລະ? 20. 20 ປີ ເຈົ້າ 16. ໂດຍ. ຢູ່ນຳກັນມາຈັກປີນີ້ ຄືວ່າໄດ້ລູກຄົນໜຶ່ງເລີຍ? ຢູ່ນຳກັນຊ່ວງເດືອນ 4 ປີກາຍນີ້. ເດືອນ 4 ປີກາຍນີ້. ໂດຍ. ກ່ອນສົງການເນາະ. ໂດຍ. ເອົ້າ ນ້ອງເພິ່ນກະຄືວ່າແຫຼະເນາະ ຄົນເຮົາມັນກະຮອດຍາມເນາະ ໂຊກຊະຕາດຶງຈອງມາຫາກັນແຫຼະ ກະຮອດຍາມຮອດຫຍັງກະເພິ່ນກະຢູ່ນຳກັນ. ໂດຍ. ກະຍັງໄຄເນາະພີ່ນ້ອງ ທາງນີ້ເພິ່ນຍັງ ຜູ້ເປັນຜົວຍັງຮູ້ຈັກໄປຫາເງິນເນາະ. ຄັນວ່າໄປເຖິງຂັ້ນວ່າຫາຂຸດຫາເຂຍກິນນີ້ກໍ ໂອ້ຍ ລຳບາກ ກະສົງສານຜູ້ເປັນລູກພຸ້ນແຫຼະເນາະ. ຢູ່ເຮືອນນັ້ນຢູ່ຈັກຄົນຊັ້ນລະ? ຢູ່ເຮືອນນັ້ນຄັນສີ່ຫ້າຄົນຄືກັນ ສີ່ຫ້າຄົນທັງພວກນ້ອງ. ໂດຍ. ເພາະວ່າເພິ່ນກໍຢູ່ກັບລູກສາວເພິ່ນຜູ້ເປັນເປ້ຍຫັດ ລູກຊາຍເພິ່ນສອງຄົນກໍລົງໄປເຮັດງານແລ້ວ. ໂດຍ ໂດຍ ເນາະ. ບັດຍາມມານອນ ເຈົ້າມານອນນີ້ບໍ່? ບໍ່ໄດ້ມານອນ ຊ່ວງຜົວຢູ່ຫາຂຶ້ນມານອນນີ້ ຜົວໄປເຮັດງານແລ້ວກໍຂຶ້ນນອນພຸ້ນ ເພິ່ນວ່າຂຶ້ນມານອນ ເພິ່ນຢ້ານຄົນນິໄສບໍ່ດີຂຶ້ນມາໃສ່. ໂດຍເນາະ. ເພາະວ່າຝາເຮືອນຄຶມປຶງຢູ່. ນີ້ໃນປະຕູປະຕ່າງກໍບໍ່ມີເນາະ. ໂດຍ. ເນາະ ຖ້າວ່າມີກໍເອົາບັນໄດອອກ ເພິ່ນກໍປີນຂຶ້ນທາງເສົາຄືເກົ່າພີ່ນ້ອງເນາະ. ໂດຍ. ຝາເຮືອນລາວກໍ ຄັນວ່າຜູ້ເປັນຜົວຢູ່ກໍຍັງວ່າອຸ່ນໃຈແດ່ເນາະ. ໂດຍ. ຍັງມີຜູ້ຊາຍ. ເອົ້າເນາະ ເຂົ້າມາໃນມື້ນີ້ກໍມາເບິ່ງເນາະ ບ້ານນ້ອງເພິ່ນຢູ່ໃສເນາະ ພໍໄດ້ຮູ້ໄດ້ອັນນັ້ນແຫຼະ ກໍຊິໄດ້ມາເຫັນແມ່ນຳນ້ອງເພິ່ນ ມາຢ້ຽມມາຢາມເນາະ ຄົນລະເລັກລະນ້ອຍເນາະ ຂະໜົມເຂົ້າຕົ້ມ ພໍນ້ອງເພິ່ນໄດ້ຢູ່ໄດ້ກິນໄປຄາບມາແຫຼະພີ່ນ້ອງເນາະ. ເຮົາກໍບໍ່ໄດ້ມີດອກ ຫາກຢາກມາແບ່ງປັນເນາະ. ເອົາ ໃສ່ລະ ໃສ່ໄດ້ຢູ່ບໍ່ ໂທລະສັບກໍໄດ້ເດີ. ຄິດວ່າບໍ່ໄດ້ພີ່ນ້ອງເນາະ. ບັດໜຶ້ງເຂົ້າໜຶ້ງນ້ຳກໍໜຶ້ງກິນຢູ່ພຸ້ນບໍ່ລະ? ໂດຍ ໜຶ້ງກິນຢູ່ພຸ້ນ. ເອົາປະເທດໄທໃສ່ນາກໍເຮັດນຳພໍ່ເຖົ້າແມ່ເຖົ້າ. ໂດຍ. ເອົາ ບັດບໍ່ເຄີຍເມືອບ້ານຜົວບໍ່ເຈົ້າ? ເຄີຍ. ພໍ່ປູ່ແມ່ຍ່າຮູ້ບໍ່? ຮູ້. ເພິ່ນມາຫຼິ້ນມາແອ່ນນຳເຈົ້າຢູ່ບໍ່? ເພິ່ນກໍມາຢູ່. ຄືວ່າແຫຼະ ມັນໄກເນາະຫຼານເນາະ. ໂດຍ ມັນໄກ ແລ້ວເພິ່ນກໍບໍ່ໄດ້ສູ່ມາ. ບ້ານຫຍັງເກາະ? ບ້ານໂຄກກາງ. ໂຄກກາງຍາງສູງ. ໂດຍ. ທາງສະຫວັນພຸ້ນເດ້ເນາະ ແມ່ນບໍ່? ບໍ່ແມ່ນ. ສຸຍ. ໂຄກກາງຍາງສູງ ເມືອງຈຳພອນ. ໂຄກກາງຍາງສູງ. ໂດຍ. ແຖວໆສຸຍນີ້. ໂດຍ. ບໍ່ເຄີຍຈັກເທື່ອ. ອໍ ໂຄກກາງຍາງສູງ ທາງແກ້ງກອກ. ໂດຍ. ເຄີຍໄດ້ຍິນແຕ່ຊື່ພີ່ນ້ອງ ແຕ່ວ່າເພິ່ນກໍບໍ່ເຄີຍໄປ. ເອົາເນາະ ທາງຜູ້ເປັນຜົວເພິ່ນໄປເຮັດງານຫຍັງລະ? ມັນກ່ຽວກັບປ້າຍທະບຽນລົດ ແລ້ວກໍສົ່ງຂອງ. ກ່ຽວກັບປ້າຍທະບຽນລົດ. ໂດຍ ແບບເພິ່ນປ່ຽນກັນມາ ບາງທີກໍ ບາງມື້ເພິ່ນກໍເຂົ້າເຄື່ອງ ບາງມື້ເພິ່ນກໍເຮັດອັນນີ້ ແລ້ວບາງທີເພິ່ນກໍໄປສົ່ງຂອງ. ໂດຍເນາະ ໂອ້ ເນາະ ສົ່ງຂອງຢູ່ພຸ້ນນີ້ກໍຄືຊິໄດ້ເງິນດີ ກຸ້ມລູກກຸ້ມເມຍຢູ່ໄດ໋ນີ້ເນາະ. ບໍ່ໄດ້ຫຼາຍ ໄດ້ເດືອນລະ 4-5 ພັນ. 4-5 ພັນຕໍ່ເດືອນໜຶ່ງຫັ້ນ. ໂດຍ. ໂອ້ ສ່ຳນັ້ນກໍຖືວ່າຫຼາຍໄດ້ຫຼາຍເນາະ ເພາະວ່າຢູ່ພຸ້ນນີ້ ຄັນວ່າຫ້ອງເຊົ່າເຂົ້າຊື້ນີ້ ໂອ້ ຢູ່ ຫ້ອງບໍ່ໄດ້ເຊົ່າ. ໂອ້ ຫ້ອງບໍ່ໄດ້ເຊົ່າ ເຂົ້າບໍ່ໄດ້ຊື້. ໂດຍ. ມີແຕ່ກິນຢູ່ເອງ ເອົາກິນເອງເນາະ ຢູ່ນຳເພິ່ນ. ຖືກງານບ່ອນດີເດ້ພີ່ນ້ອງເນາະ. ສຽງກໍຢາກເປັນຫວັດແດ່ບາງຄົນກໍໄດ້. ໂດຍ. ເອົາ ບັດນີ້ມີຜູ້ໃດແດ່ຢູ່ເຮືອນຫຼັງນັ້ນເນາະ ອັນທີ່ເພິ່ນຍັງລົມກັນຢູ່ນະ? ພໍ່ເຖົ້າ ແລ້ວກະນ້າສາວ ເອື້ອຍ ນ້ອງ. ພໍ່ເຖົ້າ ນ້າສາວ ເອື້ອຍ ນ້ອງ. ໂດຍ. ສີ່ຄົນເນາະ. ໂດຍ. ຫ້າທັງເຈົ້າ. ໂດຍ. ຫົກທັງຜູ້ເປັນລູກ. ໂດຍ. ລູກເຈົ້າຊື່ວ່າແນວໃດລະ? ຊື່ຕ້າ. ນ້ອງຕ້າ. ໂດຍ. ນ້ອງລອຍ ນ້ອງຕ້າ ຜູ້ເປັນຜົວຊື່ແນວໃດເກາະ? ແຊັກ. ແຊັກ. ໂດຍ. ໄປຍ່າງໄປປຶບ ແລ້ວກໍແຊັກປັບ ຊີ້ໂລດບໍ່? ໂດຍ. ເອົາ ນ້ອງມ່ວນໆ ພີ່ນ້ອງເນາະ. ນ້ອງເພິ່ນເວົ້າມ່ວນເດ້ເນາະ ແຕ່ວ່າຟ້ອນຮ້ອງຟ້ອນລຳມ່ວນບໍ່ຈັກອັນນີ້ ເຄີຍບໍ່ ລຳຮ້ອງລຳກອນຊີ້? ບໍ່ເຄີຍ. ເອົາ ມີໂອກາດດີໆ ຊິໃຫ້ນ້ອງເພິ່ນພາຮ້ອງພາລຳເບິ່ງເນາະ. ມື້ນີ້ມີໃຜແດ່ເຂົ້າມາຫາລະ ຈື່ໄດ້ບໍ່? ຈື່ບໍ່ໄດ້ ຫຼາຍ. ຫຼາຍເລີຍເນາະ. ໂດຍ. ເນາະ ແຕ່ວ່າທີ່ຫຼັກໆ ເລີຍ ແບບວ່າຈື່ຂຶ້ນໃຈເລີຍນະ. ເຂົາວ່າຕຽງ ໂດຍ. ບ່າວຍາວ. ບ່າວຕຽງ ບ່າວຍາວ ບ່າວຕູນເນາະ ແລ້ວກໍບ່າວລີ. ໂດຍ. ແລ້ວກໍອ້າຍ ແລ້ວກໍ ໂດຍ ທັງແມ່ບຸນ. ແມ່ບຸນ ໂດຍ ໂອ້ ແມ່ເຖົ້າ ແມ່ເຖົ້າ ແມ່ເຖົ້າບຸນ ເພິ່ນກໍເຂົ້າມາເນາະ ທາງເພິ່ນຕ້ອງເອີ້ນໃນນາມເພິ່ນວ່າແມ່ເຖົ້າ ແລ້ວກໍທາງບ່າວແກ້ວ ບ່າວແກ້ວນີ້ບ່າວເບິ່ງຍັງບໍ່ຮູ້ເນາະ ທາງບ່າວກໍຫາກໍມາຄັ້ງແລກນີ້ກໍໄດ້ເນາະ ເພິ່ນວ່າທີມງານດຽວກັນ ໂດຍ ມາຮຽນແຖວວັດພະກຸງເພິ່ນວ່າ ໂດຍ ນ້າບ່າວກໍແລ່ນລົງມາແຕ່ເຊໂປນພຸ້ນ ໂດຍ ຂີ່ລົດລົງມາກໍເລີຍແວະເຂົ້າໄປຫຼິ້ນໄປແອ່ນນຳນ້ອງເພິ່ນກ່ອນວ່າເນາະ ທີມງານເພິ່ນຢູ່ນີ້ບໍ່ວ່າ ເພື່ອມື້ໜ້າມື້ໃນນ້າບ່າວໄກໄປໄກມາກໍພໍຊິໄດ້ແວະຫຼິ້ນແວະແອ່ນນຳເນາະ ໂດຍ ໂດຍ ເອົາລູກນອນແລ້ວບໍ່? ໂດຍ ເພິ່ນນອນແລ້ວ ປ້າເພິ່ນຢາກນອນ ເພິ່ນໄຫ້ຢູ່ບໍ່ລະຄ່ຳຄືນ? ບາງທີເພິ່ນກໍໄຫ້ ບາງທີເພິ່ນກໍບໍ່ໄຫ້ ເປັນບາງເວລາ ຄັນມື້ໃດວັນສິນແລ້ວເພິ່ນກໍໄຫ້ ເນາະ ຈັກເປັນຫຍັງເດ ພີ່ນ້ອງ ວັນສິນເດັກນ້ອຍມັກໄຫ້ ລູກວ່າເພິ່ນຄືກັນ ອື້ເຂົ້າໄປ ເພິ່ນມັກໄຫ້ ຖ້າວ່າເພິ່ນບໍ່ສະບາຍນີ້ເພິ່ນກໍຊິໄຫ້ເນາະ ເດັກນ້ອຍເນາະ ໂດຍ ເມື່ອຍບໍ່ ເອົາລູກຜູ້ດຽວ? ເມື່ອຍກໍຕ້ອງອົດ ບັດເຮັດໄຮ່ໃສ່ນາໄດ້ເຮັດນຳພໍ່ເຖົ້າແມ່ເຖົ້າບໍ່ລະ? ໂດຍ ເຮັດນຳເພິ່ນ ແຕ່ກໍກິນ ເພິ່ນກໍບໍ່ມີຄົນ ພໍ່ເຖົ້າແມ່ເຖົ້າກໍຢູ່ກັບລູກກັບຫຼານນັ້ນແຫຼະບັດນີ້ເນາະ ໂດຍ ເພາະພໍ່ເຖົ້າແມ່ເຖົ້າເສຍ ໂອ້ ຢູ່ກັບພໍ່ເຖົ້າ ໂດຍ ເພິ່ນກໍບໍ່ມີຜູ້ຍິງ ໂດຍ ຜູ້ຍິງນີ້ມີແຕ່ເຈົ້າບໍ່ໃນເຮືອນນີ້? ຜູ້ຍິງ ມີນ້າສາວອີກຄົນໜຶ່ງ ໂດຍ ນ້າສາວເພິ່ນ ລູກເພິ່ນກໍເປັນເປ້ຍ ແລ້ວເອື້ອຍຂອງນ້ອງນີ້ເພິ່ນກໍເປັນໃບ້ ຫາກເພິ່ນກໍເຮັດວຽກໄດ້ ໂດຍ ແຕ່ສະຕິສະຕັງຍັງຄືເກົ່າເລີຍເນາະ ໂດຍ ຕໍ່ແຕ່ເພິ່ນເປັນໃບ້ຊື່ໆ ໂດຍ ພີ່ນ້ອງເນາະ ເອົາ ພີ່ນ້ອງເນາະ ກະຊິຂໍຕົວລ່ຳລາປ້າລຸງ FC ກ່ອນ ໂດຍ ພີ່ນ້ອງເນາະ ໃຫ້ນ້ອງເພິ່ນໄປຫາປາກຫາເຊົາ ກິນເຂົ້າກິນນ້ຳເນາະ ຍັງບໍ່ທັນກິນເຂົ້າແຕ່ເຊົ້າບໍ່ຈັກນີ້ ກິນແລ້ວ ແຕ່ຕອນຄ່ຳນີ້ຍັງບໍ່ໄດ້ກິນ ໂດຍ ຍັງໃນລົດກໍບໍ່ໄດ້ມີ ມີແຕ່ກະຕຸກນ້ຳ ໂດຍ ບໍ່ເປັນຫຍັງ ເນາະ ໃສລະ ລະເຊົາເຈົ້າ ເທິງນີ້ເນາະ ໂດຍ ເອົາ ເຈົ້າຊິໄປໃສນະ? ອໍ ຂຶ້ນເຮືອນບໍ່? ທາງຂຶ້ນເພິ່ນຢູ່ພີ້ ພີ່ນ້ອງເນາະ ກ່ອນ ພີ່ນ້ອງເນາະ ຄ່ຳມືດແລ້ວ ງຽບຢູ່ເນາະ ບ້ານເຈົ້າກໍເນາະຫຼ້າເນາະ ບ້ານຫຍັງເພິ່ນເອີ້ນນີ້? ບ້ານນາຄຳໃຕ້ເນາະ ຂຶ້ນກັບເມືອງຫຍັງລະ? ອາດສະພັງທອງ ແຂວງສະຫວັນນະເຂດ ເມືອງອາດສະພັງທອງ ແຂວງສະຫວັນນະເຂດ ໂອ້ ເປັນບັດກຽງກະເທເລຢູ່ນີ້ຮະ ບໍ່ລະ ໂອ້ ເສົາຕັ້ງອຽງເດີພີ່ນ້ອງເດີ ເອົາເບິ່ງທີ່ສ່ອງເບິ່ງ ຫັ້ນນະ ເຫັນສະພາບນີ້ນີ້ ຄິດເຫັນບ້ານນ້ອງນ້ຳໄດ໋ພີ່ນ້ອງເດີເນາະ ນ້ອງນ້ຳເຮືອນເຊນະ ເສົາເຮືອນເພິ່ນຈັ່ງຊີ້ແຫຼະ ນີ້ນະເນາະ ເອົາ ຖ້າວ່າເພິ່ນເວົ້າຜິດພາດປະການໃດກໍກະຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີເນາະ ເອົາ ມື້ນີ້ກໍມາຄ່ຳມາມືດແດ່ເນາະ ໃສ ຂໍອະນຸຍາດຂຶ້ນເບິ່ງກ່ອນເດີເນາະ ອຶບ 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 ປາໂຕ ສອງ ສີ່ ຫ້າຄົນໄປເລີຍເນາະ ສະບາຍດີເດີພໍ່ຕູ້ ໂດຍ ໂດຍ ສະບາຍດີເຈົ້າ ໂອ້ຍເນາະ ຢູ່ກັນແບບງຽບໆເລີຍອັນນີ້ເນາະ ໂດຍ ໃສໆ ເພິ່ນຊິໃຫ້ລະ ເນາະ ເປັນຫຍັງ ຜ້າອ້ອມຜ້າແອ້ມກໍມີຢູ່ບໍ່ລະ ລະເຈົ້າກໍໄດ້ ໂດຍ ເຂົາໃສ່ຢູ່ ເຂົາກໍຈະເກັບ ສະບາຍດີເດີ ສະບາຍດີ ເນາະ ຊື່ວ່າຈັ່ງໃດເຈົ້າ? ລົດ ອັນນີ້ກໍ ລົດ ຊື່ລົດ ເນາະ ລົດຜູ້ນັ້ນເປັນໃບ້ ບໍ່ເປັນປາກ ໂດຍ ເປັນນ້ອງຜູ້ນັ້ນບໍ່? ເອື້ອຍ ອໍ ເປັນເອື້ອຍຜູ້ນັ້ນ ຜູ້ນີ້ເປັນເອື້ອຍ ເອື້ອຍກົກ ເອື້ອຍກົກ ໂດຍ ຜູ້ນີ້ເພິ່ນເປັນພິການຂາ ສາວ ເນາະ ນ້ອງຂອງແມ່ເຂົາຫັ້ນ ໂດຍ ຜູ້ຫຼ້າ ໂດຍ ຜູ້ຫຼ້າ ນັ້ນລູກຫຼ້າ ນ້ອງຜູ້ນີ້ ເປັນນ້ອງຜູ້ນີ້ ຄືເປັນລູກຫຼ້າເລີຍອີ່ຫຼ້າ ຊື່ແນວໃດກໍອີ່ຫຼ້າ? ນີ້ ໂຕນີ້ ແຂ້ວທາງໜ້າໄປໃສ? ອອກ ແຂ້ວທາງໜ້າໄປຫຼິ້ນບໍ່? ໄດ້ກິນຂະໜົມຫຼາຍບໍ່ຈັກ? ໂອ້ຍ ນັ້ນບໍ່ເວົ້າ ວ່າແຕ່ໃຫ້ເງິນແລ້ວກໍແລ່ນໂລດຮ້ານຫັ້ນ ມື້ໜຶ່ງ 5000 6000 10000 ບໍ່ຄ່ຳ. ເຂົ້າໂຮງຮຽນຢູ່ບໍ່ພໍ່ຕູ້? ເຂົ້າ ເຂົ້າຢູ່ເວີຍລະ. ເຂົ້າ ນ້ອງລີເນາະ. ໜາວບໍ່? ບໍ່ໄດ້ເງິນແລ້ວກໍ ມີບໍ່ ເສື້ອແຂນຍາວໃສ່? ຄັບເດ້ ບໍ່ມີ ໄປແລ້ວໂຮງຮຽນ. ຈ້າງເພິ່ນແຫຼະແຕ່ລະມື້. ເນີຍ ຕ້ອງຈ້າງໄປໂຮງຮຽນ ຢາກໄປຮຽນຫ້ອງໃດລະ? ຫ້ອງໃດແມ່? ຫ້ອງ ປ.1 ແມ່. ປ.1 ປ.1 ເນາະ. ແຂ້ວບໍ່ມີ ສາວແຂ້ວບໍ່ມີ ເຊົາເດີ ບາດນີ້ກິນຂະໜົມເດີ. ຜູ້ນີ້ເປັນນ້າສາວເນາະ. ເນາະ ອັນນ້າບ່າວມີຊື່ວ່າບ່າວເຜິ້ງເດີເນາະ. ໂດຍ. ລາວກໍຜູ້ໜ້າຕາຈົບເຈືອເດ້ພີ່ນ້ອງເນາະ. ແນວໃດແຫຼະ ເພິ່ນຖືມາແນວນີ້. ພໍ່ຕູ້ກໍຢູ່ກັນສ່ຳນີ້ບໍ່ພໍ່ຕູ້? ແມ່ນ. ບໍ່ມີລູກຜູ້ຊາຍບໍ່? ມີລູກຜູ້ຊາຍກະໄປເກັບໝາກກາເຟ. ໄປເກັບໝາກກາເຟຢູ່ປາກຊ່ອງແດນໜາວພຸ້ນ. ແມ່ນແຫຼະ ຢູ່ນຳພຸ້ນແຫຼະ. ໂດຍ ໂດຍ ປາກເຊພຸ້ນແຫຼະ ລົງໄປເກັບນີ້ແຫຼະ ວ່າຈະຍ້າຍເຮືອນຍ້າຍຊານນີ້ແຫຼະ ວ່າມັນຢູ່ບໍ່ໄດ້ ອັນນີ້ມັນຮ້ອນ. ວ່າມັນຮ້ອນ ຢາກມ້າງມັນນັ້ນແຫຼະ ແລ້ວບໍ່ເປັນເຮັດໄປທາງນີ້. ມັນຮ້ອນນີ້ ໝາຍເຖິງວ່າມັນແດດແລ້ວມັນຮ້ອນຊີ້ບໍ່ພໍ່? ບໍ່ ມັນຮ້ອນບ່ອນຢູ່ນີ້ ເພິ່ນວ່າມັນຮ້ອນ ມັນຢູ່ບໍ່ໄດ້ ແລ້ວຢາກຍ້າຍພຸ້ນເດ້ ຂ້ອຍວ່າຢາກຍ້າຍໄປພຸ້ນ. ຍ້າຍໄປພຸ້ນ. ມັນຮ້ອນນີ້ ມັນຮ້ອນນີ້ຄື ຊິຫາບ້ານຫາເມືອງ ແລ້ວກໍຈະຕູດຂຶ້ນພຸ້ນ ແລ້ວຈະມ້າງ ຄວາມເວົ້າ. ອໍ ໂດຍ ໂດຍ. ເອົາຫຼັງເກົ່າ ແຕ່ວ່າຍໍໄປພຸ້ນເນາະ. ແມ່ນແຫຼະ. ອໍ ມັນຮ້ອນນີ້ຄືແບບວ່າດິນບ່ອນນີ້ນີ້ມັນຢູ່ແລ້ວມັນຮ້ອນ. ແມ່ນແຫຼະ. ກໍຄືຄວາມເຊື່ອໂບລານເດີພີ່ນ້ອງເດີເນາະ. ອັນນີ້ໄປບໍ່ ຖ້າວ່າໃຜຮູ້ແລ້ວກໍຊິ ຍັງຢູ່ໄດ້ ຂ້ອຍວ່າ ນີ້ຈະເປັນແນວໃດ ຄິດໄປມາແລ້ວ ຄັນເວົ້າແລ້ວມາຫາຄວາມຟັງນຳຄວາມງົມງາຍເນາະ. ໂດຍ. ມັນຈະໄປ ເອົາ ເຮົາ ມັນກະ ເຊື່ອແດ່ບໍ່ແດ່ ໄປລູກ ບ້ານເຮົາກະຕ້ອງເຊື່ອແຫຼະພີ່ນ້ອງເນາະ. ນັ້ນແຫຼະ ເຈົ້າວ່າ. ອີຫຼ້າ ມື້ອື່ນໄປໂຮງຮຽນບໍ່? ວັນຈັນເພິ່ນໄປ. ວັນຫຍັງມື້ອື່ນ ວັນຫຍັງ? ຖາມນັກຮຽນນີ້ເບິ່ງ. ບວກເລກເປັນລະບໍ່? ຍັງບໍ່ເປັນຊ້ຳ. ໜຶ່ງບວກໜຶ່ງໄດ້ເທົ່າໃດນີ້? ໂອ້ຍ ເນາະ ບໍ່ຮູ້. ເອົາເບິ່ງຊິເອົາເງິນມາໃຫ້ຊື້ຂະໜົມກິນໂຮງຮຽນເດີຫຼ້າເດີ. ເອົາ ເດີນທາງລົງມາແຕ່ເຊໂປນພີ່ນ້ອງເນາະ ກະເຫຼືອບໍ່ຫຼາຍເນາະ. ນີ້ໄວ້ແບ່ງກັນເດີຊຸມເຈົ້າເດີເນາະ. ເອົາລະ ຂອບໃຈເພິ່ນເດີ. ໄດ້ເອົາ 50,000 ກີບເນາະ ຊື້ຂະໜົມດອງຫາຮຽນເດີ. ມາແຕ່ນັ້ນເພິ່ນເບົາຕຽງພາໄປໂຮງໝໍ ແລ້ວກໍອອກໄປນາ ໄປເຄືອໄປ ຜູ້ໃດເພິ່ນພາໄປໂຮງໝໍນະພໍ່? ໄປກໍເພິ່ນເວົ້າວ່າ ມັນຍັງບໍ່ຈັກເງື່ອນໄຂ. ມັນຍັງບໍ່ຮູ້. ຜູ້ນີ້ບໍ່ໄປໂຮງໝໍ? ບໍ່ ຜູ້ນີ້ ຜູ້ນີ້. ໂດຍ. ໂອ້ ຜູ້ທີ່ຂາເພິ່ນເປັນອັນນັ້ນ. ໂດຍ. ແມ່ນແຫຼະ. ນີ້ເດ້ ນີ້ ຕູ້ ພໍ່ຈົນບໍ່ຈັກແນວເວົ້າແລ້ວ ບໍ່ຕຽງຖາມເປັນແນວໃດພໍ່ ຄືນັ້ນນະ. ຮູ້ແລ້ວນີ້ ກໍເບິ່ງ ຄຽດຢູ່ເອງ ກໍຈົນບໍ່ຈັກແນວພໍ່. ອັນນີ້ຂາບໍ່ພໍ່ ຫຼືແນວໃດນີ້? ໂອ້ ເນາະ ກະດູກຜິດຮູບ ຜິດແຕ່ຊ່ວງແອວເລີຍນີ້ເນາະ. ເອົາ ວ່າເພິ່ນກໍເບິ່ງບໍ່ເປັນດອກພີ່ນ້ອງ ແຕ່ກໍຜິດຮູບນະ. ເພິ່ນເອັກຊະເຣ ຫຼືວ່າເພິ່ນເອີ້ນອີ່ສັງອະ? ມັນບໍ່ແມ່ນໄດ໋ວ່າທໍ່ໃນອັນນີ້ ບັດມາເບິ່ງຕົວຈິງມັນແມ່ນໝົດ. ແບບມັນຮັບກັນໝົດ. ໂດຍ ມັນຜິດຮູບຕັ້ງແຕ່ເກີດບໍ່? ໂດຍ. ແລ້ວມາເບິ່ງຂ້ອຍຈົນມາຄິດຄຽດເອງນີ້ກໍຈັກຊິເວົ້າ. ເອົາເນາະ. ເອົາ ຄັນຊັ້ນທາງບ່າວຊິຂໍຕົວລ່ຳລາກັບກ່ອນເດີ ເດີ. ໂດຍ. ພັກເຊົາເດີເຈົ້າເດີ. ມື້ອື່ນ ມື້ກາງເວັນນີ້ບ່າວຊິເຂົ້າມາຫາເດີເນາະ. ຈັກມື້ໃດແຫຼະພີ່ນ້ອງເນາະ ຟັງເບິ່ງມື້ອື່ນເນາະ. ຖ້າວ່າບໍ່ຍາກວຽກຢູ່ທາງບ້ານກໍຊິໄດ້ແລ່ນຂຶ້ນມາ. ເອົາ ກໍໄກເຕີບຢູ່ແລ້ວກໍໄດ້ເນາະ ຢູ່ເຊໂນ ຫາກໍແລ່ນລົງມາແຕ່ເຊໂປນກີ້ນີ້ເນາະ. ເອົາ ນຳບ່າວໄປກ່ອນ. ສະບາຍດີເຈົ້າ. ໂດຍ ສະບາຍດີ. ໂດຍເນາະ. ຕະຫຼອດປອດໄພ. ໂດຍ ໂດຍເນາະ. ເອົາ ໄປພີ່ນ້ອງເນາະ ບາດນີ້ທາງເຮົາກໍໄດ້ ໂດຍ. ມື້ໜ້າມື້ໃນຊິເຂົ້າມາເບິ່ງໃໝ່ພີ່ນ້ອງເນາະ. ໄປ ໃສ່ ງຽບຊ້ຳ ມັນຮ້ອນເພິ່ນວ່າພີ່ນ້ອງເນາະ. ມັນຮ້ອນກໍຄືໝາຍຄວາມວ່າ ທີ່ດິນບ່ອນນີ້ກະຊິເອີ້ນວ່າທັບທາງ ທັບທາງນັ້ນທັບທາງນີ້ ທາງປ່າທາງເຮົາອັນນັ້ນນະເນາະ. ທາງນັ້ນນັກລ່າເດ້ພີ່ນ້ອງເນາະ ນັກລ່າ. ອັນນີ້ເປັນຫ້ອງຄົວເພິ່ນ ເພິ່ນຢາກຍ້າຍຈາກບ່ອນນີ້ມາຢູ່ນີ້ເນາະ. ເອົ້າ ບໍ່ແມ່ນເພິ່ນຍ້າຍຫຼາຍເທື່ອແລ້ວບໍ່ຊັ້ນເນາະ. ອັນນີ້ຄືວ່າເປັນອັນຊິມັງບໍ່? ເບິ່ງນີ້ຄືເພິ່ນຊິຍ້າຍເທື່ອໜຶ່ງແລ້ວເດ້ນີ້ ຕາມເບິ່ງນີ້ ຍ້າຍເຮືອນ. ໄປ ບາດນີ້ທາງນີ້ພາກັນກັບແລ້ວບາດນີ້ພີ່ນ້ອງເນາະ. ເອົາ ທາງເພິ່ນພາກັນຂີ່ລົດໃຫຍ່ ທາງວ່າເພິ່ນຂີ່ລົດຈັກ ກະຊິໄດ້ຍ່າງກ່ອນ ຍ່າງນຳຫຼັງເພິ່ນນີ້ແຫຼະພີ່ນ້ອງເນາະ. ເອົາ ບ່າວລີ ນ້ອງນິວເນາະ ເພິ່ນເອົາລົດມາ. ໃຄຢູ່ດອກເນາະ ທາງເພິ່ນຍັງມີນ້ຳມີໃນອາບຢູ່. ໄປພີ່ນ້ອງເນາະ ພົບພໍ້ກັນຄລິບໜ້າ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ເຂົ້າມາຮັບມາຊົມຊ່ອງຢູທູບ ບ່າວເພິ່ນເຄີຍຫຼາຍຄືເກົ່າ. ແລະຄລິບນີ້ລາແລ້ວພີ່ນ້ອງເນາະ ສະບາຍດີເຈົ້າ.